ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ FC ໃໝ່ FC ເກົ່າ. ມື້ນີ້ບ່າວນົງກະຊິມາຊີ້ແຈງເລື່ອງທີ່ມັນຫຼາຍຄົນຄອມເມັນມາເມື່ອວານນີ້ເນາະ, ເຊິ່ງກະມີຜູ້ໜຶ່ງຄອມເມັນມາຫຼາຍ ອີກຜູ້ໜຶ່ງກະຄອມເມັນມາ ຂໍ້ຄວາມກະຍາວເຕີບ ພໍ່ແມ່ພີ່ນ້ອງ. ບ່າວນົງກະໄດ້ອ່ານ ແລ້ວກະໄດ້ຄິດໄຕ່ຕອງ ທຸກສິ່ງທຸກຢ່າງທີ່ເພິ່ນເວົ້າມາ ກະຖືກຄວາມເພິ່ນ ພໍ່ແມ່ພີ່ນ້ອງນະ. ແຕ່ບ່າວນົງກະຊິມາບອກມາເຕືອນເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ມື້ນີ້ເນາະ. ຈັ່ງໃດກະບ່າວນົງຂໍໂທດຂໍອະໄພນຳຫຼາຍ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຖ້າເຮັດຜິດພາດປະການໃດ ບໍ່ຖືກອົກບໍ່ຖືກໃຈ ກະຂໍໂທດຂໍອະໄພ ພໍ່ແມ່ພີ່ນ້ອງນະ. ຄັນບໍ່ຖືກອົກຖືກໃຈກະສາມາດຍົກເລີກກົດຕິດຕາມ ບໍ່ເບິ່ງ ບໍ່ຊົມກະໄດ້ ພໍ່ແມ່ພີ່ນ້ອງ. ບ່າວນົງກະຍອມຮັບຜິດເນາະ. ພໍ່ແມ່ຊິໃຫ້ອະໄພກະແລ້ວແຕ່ ໃຫ້ຫຼືບໍ່ໃຫ້ກະຂຶ້ນກັບພໍ່ແມ່ພີ່ນ້ອງເນາະ ພໍ່ແມ່ພີ່ນ້ອງ. ກະບ່າວນົງກະບໍ່ໄດ້ໂກດບໍ່ໄດ້ຄຽດຫຍັງ. ຖ້າວ່າບ່າວນົງມີສ່ວນຮ່ວມຮ່ວມຄິດໃນການເລ່ຍໄລຂອງນາງລອຍກັບອ້າຍບຸນເກິ່ງ ກະແລ້ວແຕ່ຄວາມຄິດຂອງພໍ່ແມ່ພີ່ນ້ອງ, ແຕ່ບ່າວນົງກະບໍ່ໄດ້ຄິດຈັ່ງຊັ້ນ ພໍ່ແມ່ພີ່ນ້ອງ. ບ່າວນົງກະບໍ່ໄດ້ຄິດຈັ່ງຊັ້ນ. ກະຫຼາຍຄົນວ່າ ບ່າວນົງມີແຕ່ມາຖ່າຍນາງລອຍ ຍອດວິວດີ. ແລ້ວກະມີຜູ້ໜຶ່ງກະເວົ້າວ່າ ແນວໄດ້ອັນສ່ວນແບ່ງນຳ ກະເລີຍມາ ພໍ່ແມ່ພີ່ນ້ອງ. ທີ່ເພິ່ນໃຫ້ ກະຍອມຮັບຢູ່ວ່າເພິ່ນໃຫ້ ພໍ່ແມ່ພີ່ນ້ອງ. ເພິ່ນໃຫ້ ບ່າວນົງກະຍອມຮັບວ່າເພິ່ນໃຫ້ແນ່ນອນ. ຫຼາຍຫຼືໜ້ອຍ ກະບ່າວນົງຊິບອກອີກເທື່ອໜຶ່ງວ່າເທົ່າໃດນະ. ສ່ວນຫຼາຍເພິ່ນກະໃຫ້ແຕ່ຄ່ານ້ຳມັນ ພໍ່ແມ່ພີ່ນ້ອງ. ແຕ່ອັນນີ້ກະແມ່ນຄວາມເພິ່ນນັ້ນແຫຼະ ບ່າວນົງມາຖ່າຍ ບ່າວນົງກະບໍ່ໄດ້ຕິ ບໍ່ໄດ້ອັນນ່າ ຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ຕັກເຕືອນເນາະ. ໄປ ບ່າວນົງກະບໍ່ໄດ້ເວົ້າຫຼາຍ ຢ່າກັນຫ່າງເສຍເວລາ ພໍ່ແມ່ພີ່ນ້ອງ. ເອົາ ສະບາຍດີນ້ອງລອຍຕອນເຊົ້າ. ສະບາຍດີ FC. ມື້ນີ້ຊິມາເວົ້າສູ່ຟັງເດີ. ນັ່ງດີໆ ນັ່ງດີໆ. ເສຍດາຍອ້າຍເກິ່ງບໍ່ຢູ່ເນາະ. ແມ່ນ. ອ້າຍເກິ່ງບໍ່ຢູ່ ຢາກເວົ້າໃຫ້ອ້າຍເກິ່ງຟັງນັ້ນແຫຼະ. ຈັ່ງໃດກໍຝາກບອກອ້າຍເກິ່ງນຳ. ເວົ້າໄດ້ກໍ ບໍ່ມີບັນຫາ ດຽວຊິເວົ້າສູ່ຟັງ. ນີ້ ບ່າວນົງຊິອ່ານຂໍ້ຄວາມອັນນີ້ໃຫ້ພີ່ນ້ອງ. ນີ້ຂໍ້ຄວາມນີ້ໄດ໋ພີ່ນ້ອງ ນີ້ໆ ເບິ່ງ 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 ນີ້ ບ່າວນົງຂຽນຄັກແນ່ເມື່ອຄືນນີ້ພີ້ ຄອມເມັນຈາກ FC ເຫັນບໍ່ນີ້ພີ່ນ້ອງ ນີ້ ບ່າວນົງອາໄສຂຽນເອົານີ້ແຫຼະ ເພາະວ່າ ຈັ່ງໃດວ່າ ບ່າວນົງເລ່ຍໄລ ຢາກໄດ້ໂທລະສັບອີກແຫຼະ ບໍ່ຕ້ອງເວົ້າດອກ ບ່າວນົງຂຽນເອົາ ບໍ່ມີໂທລະສັບນັ້ນແຫຼະ ເອົ້າ ເວົ້າຕົງໆຊະ ພໍດີເພິ່ນເວົ້າໃສ່ພວກເຮົານັ້ນແຫຼະ ກະເພິ່ນເວົ້າໃສ່ເຈົ້າ ເພິ່ນກະເວົ້າໃສ່ຂ້ອຍນຳ ຂ້ອຍກະຄິດຢູ່ເລື່ອງນີ້ ການທີ່ເພິ່ນເອົາເງິນໃຫ້ຕະຫຼອດ ເພິ່ນວ່າຊິສ້າງນິໄສໃຫ້ພວກເຈົ້າຂີ້ຄ້ານ ອັນນີ້ຂ້ອຍເວົ້າຕົງໆເດ້. ໂດຍ. ເຈົ້າຊິຄຽດຫຼືບໍ່ຄຽດກໍແລ້ວແຕ່ ແຕ່ເພິ່ນເວົ້າ ຂ້ອຍເວົ້າຕາມຄວາມເພິ່ນຄອມເມັນມາ ເຈົ້າຊິຮັບໄດ້ຫຼືບໍ່ໄດ້ກະອີກເທື່ອໜຶ່ງ ອັນນີ້ຂ້ອຍເວົ້າຕາມຄວາມເປັນຈິງ ເພິ່ນກໍເວົ້າຄ້າຍໆວ່າເພິ່ນກໍຕຳໜິເຈົ້າແດ່ ຕຳໜິຂ້ອຍນຳ ຂ້ອຍກໍຄິດຢູ່ວ່າ ຄັນເອົາເງິນໄປໃຫ້ເຈົ້າຕະຫຼອດ ເພິ່ນກໍຕ້ອງເວົ້າແນ່ນອນວ່າ ເຈົ້າກັບຂ້ອຍຄືຊິມີສ່ວນແບ່ງ ຄ້າຍໆວ່າ ຂ້ອຍເອົາເງິນໃຫ້ເຈົ້າ 1000 ບ່າວນົງຄືຊິແບ່ງເຄິ່ງ ຄົນລະເຄິ່ງ ຄົນລະ 500 ປະມານນີ້ຫັ້ນນະ. ເຂົາກໍຄິດແບບນີ້ ຄິດວ່ານະ ແຕ່ຄວາມຈິງນະ ບ່າວນົງກໍຂໍຕອບໂຕ້ໃນເລື່ອງນີ້ວ່າ ບໍ່ແມ່ນເນາະ ບ່າວນົງເອົາໃຫ້ 1000 ທີ່ພໍ່ຈະລູນເພິ່ນຝາກໃຫ້ ບ່າວນົງກໍຮັບແຄ່ 200 ນະ 200 ດຽວຊິຂຶ້ນສະລິບໃຫ້ດອກ ຖ້າບໍ່ລືມ 200 ເພິ່ນໃຫ້ຄ່າຕິບຄ່ານ້ຳມັນ ພໍ່ແມ່ພີ່ນ້ອງ 200 ນັ້ນ ຖ້າທຽບຢູ່ບ້ານບ່າວນົງກະ 120,000 ກີບ 120,000 ປະມານນີ້ແຫຼະ 120,000 140,000 ນີ້ແຫຼະ ພີ່ນ້ອງ. ເພາະວ່າເງິນຈຳນວນນັ້ນ ບ່າວນົງກໍໄປຖ່າຍໝ່ອງນັ້ນໝ່ອງນີ້ ກໍຊື້ຂະໜອກຂະໜົມໄປໃຫ້ເຂົາ ກໍເບິດ ພີ່ນ້ອງ. ກໍເປັນວ່າຊິໄດ້ຫຼາຍກໍບໍ່ໄດ້ ກໍບໍ່ວ່າ ບໍ່ພໍຊິລວຍວ່າຊັ້ນເຖາະ ແຕ່ວ່າກໍ ບ່າວນົງກໍບໍ່ໄດ້ປະໝາດເງິນໜ້ອຍ ບໍ່ໄດ້ຄອຍວາສະໜາ ພີ່ນ້ອງ. ເງິນໜ້ອຍກໍເອົາ ເພິ່ນໃຫ້ກໍເອົາ. ບາງເທື່ອບ່າວນົງກໍປະຕິເສດເດ້ ໂອ້ຍ ພໍ່ເອີຍ ບໍ່ຕ້ອງໃຫ້ຫຼາຍກໍໄດ້ ໃຫ້ 100 ກໍໄດ້ ຄ່ານ້ຳມົກນ້ຳມັນ 100 ຜົມກໍໄປໄດ້ສະດວກສະບາຍແລ້ວ ແຕ່ເພິ່ນກໍໃຫ້ມາສ່ຳນັ້ນ ບ່າວນົງກໍບໍ່ໄດ້ວ່າຫຍັງ. ແຕ່ວ່າສ່ວນທີ່ວ່າບ່າວນົງເອົາເງິນມາໃຫ້ນາງລອຍ ກໍເງິນຜູ້ຫຼັກຜູ້ໃຫຍ່ເນາະ. ວ່າ ຮະ ຄືວ່າແບບນັ້ນ ຜູ້ຫຼັກຜູ້ໃຫຍ່ ບໍ່ແມ່ນຜູ້ຫຼັກຜູ້ໃຫຍ່ FC ໃດ໋. ເອີ FC ຫັ້ນແຫຼະ ຄືວ່າແບບນັ້ນ FC ຄິດວ່າ ຄິດແບບໃດ ຄິດວ່າເຮົານີ້ມີສ່ວນແບ່ງກັນ ຊິແບ່ງກັນລະມັ້ງ. ເອົາ ຟັງກ່ອນ ຢ່າຟ້າວຮ້າຍເພິ່ນ ເພິ່ນເວົ້າຖືກເບິດແຫຼະ. ນີ້ຜູ້ໜຶ່ງນະ ບ່າວນົງກໍຊິອ່ານໃຫ້ຟັງ ເພິ່ນວ່າ ທ່ານສົມມະນານີ້ແຫຼະ ຊື່ພາສາອັງກິດ SOM ເພິ່ນວ່າ ເຫັນໄດ້ເງິນເລື້ອຍໆ ໄປໃສເບິດ ເພິ່ນວ່າ ໄປໄຫນໝົດ ໄມ່ເກັບຮັກສາ ຊື້ຢາຮັກສາລູກ ໄປຊື້ສ້ອຍ ຊື້ຕຸ້ມຫູ ຊື້ຄຣີມ ເຄື່ອງສຳອາງ ນີ້ນະ ແບບນີ້ເພິ່ນວ່າ. ເຮີ້ຍ ອັນນີ້ໄປບໍ່ງາມ. ຮະ ແປ້ງນ້ຳແປ້ງນີ້ຂ້ອຍໄປຊື້ ເຮັດໄດ້ຊະ ເອີ ຊື້ແລ້ວ ເນາະ. ນັ້ນ ນ້ອງລອຍວ່າ ຄັນບໍ່ຊື້ ຊື້ຢາລູກແດ່ ບຸນມີເປັນໄຂ້ ເປັນໄອ ເປັນຫວັດພຸ້ນ ໝົດແລ້ວ ເຂົາບໍ່ໄດ້ຈ່າຍຫຍັງ ຊື້ຢາລູກແດ່. ບາງເພງນີ້ຢາກໄດ້ເກີບແດ່ ຊື້ເກີບຜົວແດ່. ໝົດເທົ່ານັ້ນ ນະ. ອັນນີ້ຄືຄຳຕອບຈາກນາງລອຍວ່າກໍຊື້ ເພິ່ນວ່າໄປຊື້ ຢາລູກ ໄປຊື້ຕຸ້ມຫູ ໄປຊື້ເກີບສ້ອຍ ໄປຊື້ຕຸ້ມຫູ ຊື້ສ້ອຍ ຄືບໍ່ຮັກສາ ຄືບໍ່ເກັບ ຄືບໍ່ເກັບເງິນໄວ້ ວ່າຈັ່ງຊີ້ ເກັບນະ ຊື້ຢາລູກ ຢູ່ເປັນໄອເປັນຫວັດ ເຈັບຄໍ ເນາະ ເງິນເຮັດແນວໃດ ຂ້ອຍບໍ່ໄດ້ຈ່າຍຫຍັງອີກ ເຈົ້າບໍ່ໄດ້ ເຈົ້າບໍ່ໄດ້ຈ່າຍຫຍັງເນາະ ຊິໄປຊື້ເຂົ້າກິນ. ເອົາ ບາດນີ້ຕໍ່ໄປເພິ່ນວ່າ ອັນນີ້ຄືຊິເປັນ FC ບ່າວນົງແຫຼະ ເພິ່ນວ່າ ໜູໄມ່ໂອເຄໜ້ອຍໜຶ່ງ ເລັກນ້ອຍ ພາສາໄທ ກ່ຽວກັບຜົວ ຫົວໜ້າຄອບຄົວນີ້ກໍຄວນມີບົດບາດໃນການດູແລ ແລະ ຮັບຜິດຊອບ ແບບນີ້ຫັ້ນນະ ເຈົ້າຊິວ່າຈັ່ງໃດ ໃນການຄ່າໃຊ້ຈ່າຍ ແບບນີ້ ອ້າຍເກິ່ງນັ້ນເສຍດາຍ ອ້າຍເກິ່ງບໍ່ຢູ່ຫັ້ນນະ ກໍຢາກອ່ານໃຫ້ອ້າຍເກິ່ງຟັງວ່າ ຄືເຂົາກໍບໍ່ມັກຜົວເຈົ້າປານໃດຫັ້ນນະ ເວົ້າຕົງໆຊະ ເຂົາບໍ່ມັກຜົວເຈົ້າ ວ່າຜົວເຈົ້າບໍ່ມີຄວາມຮັບຜິດຊອບ ບໍ່ຢາກຫາເງິນຫາຄຳ ບໍ່ຢາກຫາເງິນຫາຄຳ. ໄປມື້ນີ້ໄປຫາເງິນ ໄປໂທ ຂ້ອຍໂທຫຍັງ ຖືໂທລະສັບໄປນຳ. ໂອ້ ໄປເຮັດງານ ເຮັດງານຊະ ເຮັດງານນີ້ແຫຼະ ພໍໄດ້ເງິນໃຊ້ຈ່າຍ. ອັນນີ້ກໍຝາກບອກອ້າຍເກິ່ງ ອ້າຍເກິ່ງບໍ່ຢູ່ເນາະ. ແມ່ນ ມື້ນີ້ກໍຊິມາອ່ານໃຫ້ຟັງເລີຍ ໃຫ້ພີ່ນ້ອງນີ້ ຂໍ້ຄວາມຂຽນເຕັມໜ້າກະດາດເລີຍ ບໍ່ໄດ້ຫຍັງເດີມື້ນີ້ ພໍດີກໍເວົ້າໃຫ້ນ້ອງລອຍຟັງນີ້ແຫຼະ ບາງເທື່ອເຮົາກະ ອັນນີ້ຂ້ອຍໄລ່ຜົວຂ້ອຍໄປຫາເງິນໄປຊັກຂ້ອຍຫັ້ນແຫຼະ. ເອົາ ຟັງກ່ອນບັດນີ້ ອັນນີ້ມີອີກຜູ້ໜຶ່ງ ຜູ້ນີ້ຄອມເມັນຍາວເຕີບ ແຈັກຟິນເທັດເນາະ ຊື່ລາວແຈັກຟິນເທັດ ພໍ່ແມ່ພີ່ນ້ອງ ເພິ່ນວ່າ ແພ້ສຽງໃນຫົວ ຂໍຖາມບ່າວນົງ ເພິ່ນວ່າ ຄືມີຄົນຊື້ໃຫ້ຕະຫຼອດ ໃຫ້ເງິນໃຊ້ຕະຫຼອດ ມັນຄືດີ ເພິ່ນວ່າ ມັນຄືດີຫຼາຍ ໂຊກດີຫຼາຍ ຂໍທີໃດເທົ່າກັບໃຫ້ ເພິ່ນວ່າ ແຕ່ບ່າວນົງເຄີຍຄິດບໍ່ວ່າ ອີ່ຫຍັງຄວນຂໍ ອີ່ຫຍັງຄວນຂໍ ປະມານນີ້ ອີ່ຫຍັງຄວນຂໍ ອີ່ຫຍັງບໍ່ຄວນຂໍ ແບບນີ້ນະ ເພິ່ນວ່າ ແລ້ວຖ້າມື້ໜຶ່ງຮອດຈຸດທີ່ຜູ້ໃຫຍ່ບໍ່ໃຫ້ແລ້ວຊິເຮັດຈັ່ງໃດ? ອັນນີ້ແປເປັນພາສາລາວນະ ຮອດມື້ຈຸດທີ່ຜູ້ຫຼັກຜູ້ໃຫຍ່ເພິ່ນບໍ່ໃຫ້ ຊຸມເຈົ້າຊິເຮັດຈັ່ງໃດນະ? ເພິ່ນວ່າ ຕອນນີ້ກໍວ່າມີແຕ່ຊຸມເຈົ້າຂໍ ຂໍ ຂໍນະ ບໍ່ມີເງິນ ບໍ່ມີເຂົ້າກິນກໍຂໍ ບໍ່ມີຢາສັກກໍຂໍ ບໍ່ມີຢາກິນກໍຂໍ ບໍ່ມີຄຣີມທາກໍຂໍ ຮອດມື້ໜຶ່ງ ຜູ້ຫຼັກຜູ້ໃຫຍ່ເພິ່ນບໍ່ໃຫ້ເດຊັ້ນ ເຮົາຊິເຮັດຈັ່ງໃດ? ແບບວ່າພວກຊື້ເຂົ້າໂຕນີ້ໂຕສຳຄັນ ພວກຊື້ເຂົ້າ ພວກຊື້ຢານີ້ ເພິ່ນຊິເຮັດຈັ່ງໃດຫັ້ນນະ ເພິ່ນວ່າ ເອົາ ຊິເຮັດຈັ່ງໃດຊັ້ນ? ຈະຕອບໃຫ້ເພິ່ນເບິ່ງ. ຈັກແຫຼະພໍ່ເດີ ມີປັນຍາ ຊິເຮັດແນວໃດໃຫ້ຜົວຫາແລ້ວ ຫາເງິນຫາຄຳ. ເອົາ ໃຫ້ຜົວຫາ. ແມ່ນ. ຜົວກະຄືພໍ່ແມ່ພີ່ນ້ອງເຫັນນັ້ນແຫຼະ. ຄືເຈົ້າເຫັນຫັ້ນແຫຼະ. ຜົວກໍຄືພໍ່ແມ່ພີ່ນ້ອງເຫັນແຫຼະ ຈັກຊິວ່າຈັ່ງໃດອັນນີ້. ບໍ່ມີເຂົ້າກິນແລ້ວ ໄລ່ເມຍແລ້ວ. ໄລ່ເມຍເມືອຢູ່ເຮືອນກາງ. ໂຕນັ້ນຢ່າພາເວົ້າ ຊິໄລ່ຫຼືບໍ່ໄລ່ກໍແລ້ວແຕ່ຊຸເຈົ້າໂຕນັ້ນ. ອັນນີ້ເພິ່ນເວົ້າຕໍ່ອີກບັດນີ້ ປ້າ ເພິ່ນພິມມາຫຼາຍ ເພິ່ນຄືຊິຕັ້ງໃຈພິມນັ້ນແຫຼະເພິ່ນວ່າ. ຄືຫຼາຍແທ້. ແລ້ວຈະເຮັດຍັງໄງເພິ່ນວ່າ ຍາມມີເງິນກໍໃຊ້ກັບເຄື່ອງສຳອາງ 4-5 ແສນເພິ່ນວ່າ ທັງໆທີ່ຮູ້ວ່າຕົວເອງກໍຕ້ອງກິນຢາ ຕ້ອງຊື້ຢາ ເພື່ອລູກໄປໂຮງຮຽນແດ່ ເຂົ້າກໍຊິເບິດເພິ່ນວ່າ ເງິນກໍຄວນເກັບໄວ້ເພິ່ນວ່າ ນີ້ໆ ເງິນກໍຄວນ ເພິ່ນວ່າເງິນກໍຄວນເກັບໄວ້ ເຈົ້າຊິເຮັດຈັ່ງໃດຫັ້ນ? ຮະ? ເຮັດແນວໃດຊະ? ບໍ່ ຂ້ອຍກໍນ້ຳຕາອອກ ເວົ້າ ເວົ້າຈັ່ງຊີ້ນ້ຳຕາຈະອອກເລີຍບໍ່? ໂດຍ. ຫັນໜ້າມາຕົງໆຕິ. ອັນນີ້ຜັກເດ້ ຂ້ອຍປູກ ຊິເຮັດແນວໃດ? ບໍ່ ນ້ອງເວົ້າແບບນີ້ບໍ່ໄດ້. ບໍ່ກ່ຽວກັບຂ້ອຍເດ້ ອັນນີ້ຂ້ອຍອ່ານ ຂ້ອຍແຮ່ງນອນບໍ່ຫຼັບເບິດຄືນ ຄືນນີ້. ຂ້ອຍມື້ຄືນນີ້ ປ້າ ຂ້ອຍກໍນອນບໍ່ຫຼັບເລີຍ. ເປັນຫຍັງ? ຂ້ອຍເຫັນເຈົ້າແລ້ວ ບໍ່ຫຼັບເລີຍຕອນນັ້ນ. ຄືເຫັນຂ້ອຍແລ້ວນອນບໍ່ຫຼັບ? ນອນບໍ່ຫຼັບ ຈັກແນວໃດ. ໂຢ ເຫັນຂ້ອຍກໍນອນບໍ່ຫຼັບ. ໄປນອນເດ້ ໂອ້ຍ ບໍ່ຢາກຕື່ນອີກ. ດຽວ ບໍ່ຫຼັບອີກ ຂະຍາມັນ ຂະຍາມັນເທົ່ານັ້ນ. ຂ້ອຍແຮ່ງນອນບໍ່ຫຼັບ ເພິ່ນຄອມເມັນມານີ້ ຫຼາຍຄົນກໍເວົ້າ ເວົ້າແລ້ວມື້ຄືນ. ຄືເຫັນບໍ່ນ້ອງ? ເມຍເຈົ້າໃຫ້ແລ້ວ ອ້າຍເກິ່ງນີ້ ມາ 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 ອ້າຍເກິ່ງ ມານັ່ງນຳກັນກ່ອນແປັບໜຶ່ງ. ງ່າຍໜ້ອຍຕາມຕີນະ ມັນຢູ່ ມັນກ່ຽວນຳນັ່ງຢູ່ລູກ. ສະບາຍດີອ້າຍເກິ່ງ ນັ່ງນຳກັນ ນັ່ງນຳກັນ. ປ້າ ໂຕມີຜູ້ໜຶ່ງຄອມເມັນມາເວົ້າໃສ່ພວກເຮົາໄດ໋. ເວົ້າແນວໃດ? ມາດຸ ໂອ້ຍ ເຂົາຄອມເມັນວ່າຂ້ອຍນີ້ກໍເປັນແກ້ງມົງກຸດ 18 ມົງກຸດ ເຂົາວ່າ ຫຼອກລວງຕົ້ມຕຸນ. ໃຜເວົ້າຫັ້ນ ຫຼອກລວງຕົ້ມຕຸນ? ຢ່າພາເວົ້າເພິ່ນ ໃຫ້ເພິ່ນ ໃຫ້ກະຢາເພິ່ນ ບໍ່ຕ້ອງເວົ້າເພິ່ນ. ໃຫ້ເພິ່ນເບິ່ງ ຂ້ອຍຕັ້ງໃຈຂຽນນີ້. ຂ້ອຍຂຽນແລ້ວຂ້ອຍຈົນນອນບໍ່ຫຼັບ. ເພິ່ນຄືເວົ້າຈັ່ງຊີ້ ແຕ່ວ່າເພິ່ນກໍເວົ້າຖືກ ເພິ່ນເວົ້າເດີ. ແຕ່ທຳອິດເມື່ອກີ້ຂ້ອຍອ່ານໃຫ້ນາງລອຍຟັງວ່າ ເງິນທີ່ໄດ້ເລີຍໆນັ້ນ ເອົາໄປໃສເບິດ ຄືບໍ່ເກັບຮັກສາໃຫ້ລູກໃຫ້ຫຼານ? ບໍ່ແມ່ນວ່າຊິໄປຊື້ສ້ອຍ ຊື້ຕຸ້ມຫູ ຊື້ຄຣີມ. ຍາມບໍ່ມີເຂົ້າກໍຂໍພໍ່ຈະລູນ ຍາມບໍ່ມີຢາກໍຂໍພໍ່ຈະລູນ. ເງິນທີ່ໃຫ້ຄືບໍ່ເກັບໄວ້ ເພິ່ນວ່າຈັ່ງຊີ້. ເພິ່ນເວົ້າເປັນ ອັນນີ້ເພາະວ່າແປເປັນພາສາລາວ ແຕ່ກີ້ມັນເປັນພາສາໄທ. ຂ້ອຍຂຽນພາສາໄທເບິດນີ້ ພໍ່ແມ່ພີ່ນ້ອງ. ຊື້ຢາ ຂ້ອຍກໍເກັ່ງຄືກັນແຫຼະພາສາໄທ. ຢານີ້ ເພິ່ນເວົ້າວ່າ ອ້າຍເກິ່ງນະ ມີແຕ່ຂໍ ອັນໃດບໍ່ຄວນຂໍກໍຂໍ ຄ້າຍໆວ່າ ເຂົ້າເບິດກໍຂໍ ຢາເບິດກໍຂໍ ອີ່ຫຍັງກໍຂໍ ເພິ່ນນະ. ເອົາແຫຼະ ແລ້ວບັດນີ້ ເຂົາວ່າບ່າວນົງນີ້ ບໍ່ໄດ້ຫ້າມອ້າຍເກິ່ງເລີຍວ່າຕົວໃດຂໍ ຫຼືບໍ່ຄວນຂໍ ບໍ່ເກງໃຈຜູ້ຫຼັກຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ທີ່ເພິ່ນໃຫ້ມາເລີຍ ເພິ່ນວ່າ. ບາງຄົນກໍເວົ້າອີກບັດນີ້ ບໍ່ແລ້ວ ບ່າວນົງກໍໄດ້ສ່ວນແບ່ງຈາກອ້າຍເກິ່ງ. ເອົາແລ້ວ ສ່ວນແບ່ງຈັ່ງໃດເນາະບາດນີ້? ເຂົາວ່າເຈົ້າກັບຂ້ອຍໄດ້ສ່ວນແບ່ງ ສົມມຸດວ່າຂ້ອຍໃຫ້ 1000 ເຈົ້າກໍຊິແບ່ງຂ້ອຍ 500 ແບບນີ້ ຂ້ອຍໄດ້ອີ່ຫຼີບໍ່? ບໍ່ໄດ້. 1000 ແຕ່ເງິນໃຫ້ຫັ້ນ ແຕ່ເງິນໃຫ້ຫັ້ນ ຊື້ຢາລູກ ແລ້ວບັດນີ້ກໍຊື້ຢານາງລອຍ ແລ້ວກໍຊື້ເຂົ້າບັດນີ້. ຊື້ເຂົ້ານຳ ຊື້ເຂົ້ານຳ. ບໍ່ໄດ້ເອົາໄປທາງໃດ ບໍ່ໄດ້ເອົາໄປທາງໃດເງິນນະ. ເງິນເພິ່ນຝາກຫັ້ນ ຕອນນັ້ນຫັ້ນເພິ່ນຝາກຫັ້ນ 1000 ກໍຊື້ຢາ. ບໍ່ ເພິ່ນເວົ້າວ່າ ແບບວ່າເພິ່ນເຫັນໂຕນາງລອຍຊື້ຈຸກໆຈິກໆ ຊື້ຄຣີມ ຊື້ອັນນັ້ນອັນນີ້ຫັ້ນນະ ເຈາະຫູ ຊື້ຕ່າງ. ມີພໍແລ້ວ ບໍ່ຊື້ຫຍັງ ຢາກກິນຢູ່ ບໍ່ຊື້ເນາະບັດນີ້. ບໍ່ແລ້ວ ບໍ່ແລ້ວ ເພິ່ນວ່າ ເວົ້າແນວນັ້ນແລ້ວກໍຢ່າແຫຼະ ເນາະ. ບ່າວນົງ ພໍ່ແມ່ພີ່ນ້ອງກໍຟັງນຳກັນເນາະ ບ່າວນົງກໍບໍ່ໄດ້ມີອີ່ຫຍັງ ບ່າວນົງເພິ່ນໃຫ້ແຄ່ 200 ພໍ່ແມ່ພີ່ນ້ອງ 200 ບາດ. ເພິ່ນໂອນໃຫ້ 1,000 200 ໃຫ້ຕິບບ່າວນົງ 200 ກໍຄ່ານ້ຳມັນ ບໍ່ໄດ້ມີສ່ວນແບ່ງ ແລ້ວກໍຖ້າບ່າວນົງວ່າມີສ່ວນແບ່ງກັບອ້າຍເກິ່ງຜູ້ລະ 500 ນີ້ ເທວະດາເປັນພະຍານກໍໄດ້ ພີ່ນ້ອງນະ. ແລ້ວບັດນີ້ເພິ່ນເວົ້າອີກໄດ໋ ຜູ້ດຽວນີ້ແຫຼະ ພິມບັກຍາວໆ ເພິ່ນຄືຊິຕັ້ງໃຈພິມໃສ່ບ່າວນົງນີ້ແຫຼະ ເພິ່ນກໍຊິເປັນຫ່ວງຂ້ອຍ ຫຼືຊິເປັນຫ່ວງເຈົ້າແດ່ ເພິ່ນວ່າ ເພິ່ນວ່າ ໂອ້ຍ ບ່າວນົງເປັນພີ່ນ້ອງ ເຄີຍຄຸຍກັນຕົງໆບໍ່ຄະ ວ່າມັນເຍີະໄປໄໝ ຄວາມເກງໃຈ ຄຳວ່າເກງໃຈຄວນມີບໍ່ ເພື່ອໃຫ້ເຂົາຮັກ ແລະ ເອັນດູນາງລອຍ. ບ່າວນົງເຄີຍຄິດຈະບອກຍາດຕາເກິ່ງບ້າງໄໝ ເພິ່ນວ່າ ຄ້າຍໆວ່າບ່າວນົງເຄີຍຄິດຊິບອກເຈົ້າບໍ່ວ່າ ໂຕໃດກະຢ່າຂໍຫຼາຍ ຫຼືໂຕໃດຄວນຂໍບໍ່ຄວນຂໍ. ເຮົາບໍ່ໄດ້ຂໍຫຍັງເລີຍ. ມີແຕ່ເຮົາເວົ້າວ່າ ອັນ ພໍ່ຈະໂລເອີຍ ອັນເງິນຫັ້ນໝົດແລ້ວເດີ ອັນນັ້ນ ຊື້ຢາຫັ້ນ ເພິ່ນ ຢານາງລອຍໝົດເທົ່ານັ້ນ. ເພິ່ນກໍວ່າຄ້າຍໆຂໍນັ້ນແຫຼະ ຄ້າຍໆວ່າບອກນະ ກໍຄືກັບຂໍນັ້ນແຫຼະ. ເຂົາກໍບອກວ່າແນວນັ້ນ ເນາະ. ແມ່ນ ຂ້ອຍກໍຈັກຊິວ່າຈັ່ງໃດ ບໍ່ ອ້າຍເກິ່ງບອກຈັ່ງຊີ້ ຊິໃຫ້ບ່າວນົງວ່າ ເອີຍ ຢ່າເວົ້າຈັ່ງຊັ້ນເດີ ກັນມັນບໍ່ແມ່ນ. ກໍແມ່ນຢູ່ ມັນໝົດ. ກໍແມ່ນຢູ່ ໃຜພີ່ນ້ອງ ກໍແມ່ນຢູ່ ທີ່ວ່າ ອ້າຍ ໂຕນັ້ນ ອ້າຍເກິ່ງເວົ້າຈັ່ງຊັ້ນວ່າ ຄັນວ່າບໍ່ບອກ ຈັ່ງນັ້ນວ່າ ອ້າວ ຢາບໍ່ໝົດ ຄືວ່າບໍ່ບອກ ນະ ຄືບໍ່ບອກລ່ວງໜ້າກ່ອນ ຈັ່ງນັ້ນກໍຜິດຜູ້ໃຫຍ່ອີກ. ເອົາ ໃຜພີ່ນ້ອງກໍຟັງຄຳຕອບຈາກອ້າຍເກິ່ງເນາະ. ອັນນີ້ແບບເຮັດໃຫ້ບ່າວນົງກະນອນບໍ່ຫຼັບເບິດຄືນ ແປວ່າຢາກມາຕັ້ງແຕ່ 6 ໂມງຄືນນີ້ ຢາກໃຫ້ຕາເວັນມັນຂຶ້ນມາໄວໆ ຢາກມາຫາໃຫ້ມັນແລ້ວ. ຄິດວ່າບ່າວນົງ ຄັນໄປເອົາຢາ ບໍ່ແມ່ນເຮົາຂໍ ບໍ່ແມ່ນໄດ໋ ຟັງຄັກໆເດີບ່າວນົງເດີ. ເອົາ ບໍ່ແມ່ນເຮົາຂໍ ບໍ່ແມ່ນໄດ໋ ເຮົາບອກ ຢາມັນຊິໝົດແລ້ວເຮົາບອກ. ຄັນວ່າບໍ່ບອກ ຈັ່ງນັ້ນເພິ່ນວ່າ ເອົ້າ ຄືບໍ່ບອກແຕ່ຫົວປີ. ໃກ້ຊິເບິດແລ້ວຈັ່ງມາບອກ ໃກ້ຊິໝົດມັນຊິ ຍັງຊິມາບອກ ຊິໄປຫາເງິນທັນຢູ່ບໍ່ ພັດວ່າກໍຜິດຊຸມເຈົ້າອີກ ເນາະ ກໍຜິດຜູ້ຫຼັກຜູ້ໃຫຍ່ອີກ. ໂດຍ ອັນນີ້ບໍ່ຮູ້ ອັນນີ້ກໍບາງເທື່ອກໍຄືວ່າແຫຼະ ບາງເທື່ອພໍ່ຈະລູນເພິ່ນກໍບໍ່ໄດ້ຕິບໍ່ໄດ້ວ່າຫຍັງດອກ ແຕ່ວ່າ FC ນະເວົ້າໃສ່ເຮົາແລ້ວມັນມີຄົນມາຄົມ ຄ້າຍໆວ່າຂ້ອຍເວົ້າແຫຼະ. ແມ່ນ ແລ້ວຜູ້ໜຶ່ງກໍມາວ່າ ຂ້ອຍກໍຄິດຄືເຈົ້າວ່າ ຕ່າງແຕ່ວ່າຂ້ອຍບໍ່ກ້າຄອມເມັນ ຕ່າງແຕ່ຂ້ອຍບໍ່ກ້າເວົ້າ. ຜູ້ໜຶ່ງກໍມາເວົ້າອີກ ຂ້ອຍກໍຄິດຄືເຈົ້າ ຂ້ອຍກໍຄິດຄືເຈົ້າຄືກັນ. ຫຼາຍຄົນມາຄິດເກືອບ 10 20 ຄົນ ເອົາແລ້ວ ມັນກໍເລີຍເຮັດໃຫ້ຂໍ້ຄວາມນັ້ນຍາວຂຶ້ນ ມັນເຮັດໃຫ້ຂໍ້ຄວາມຫັ້ນແຕກແຍກ. ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາກໍຟັງ ໂຕນັ້ນແຫຼະ ໂຕນັ້ນແຫຼະຊ່ວຍເລີຍ. ຟັງຈິດຟັງ ເຮົາຟັງໄວ້ຊື່ໆເນາະ ໂຕໃດເຮົາຜິດເຮົາກໍຍອມຮັບເນາະ. ແມ່ນ ໂຕໃດເຮົາບໍ່ຜິດເຮົາກໍຄ່ອຍປັບປຸງໄປ. ບໍ່ຜິດເຮົາກໍບໍ່ໄດ້ວ່າຫຍັງ ແຕ່ວ່າເຮົາຜິດເຮົາກໍຍອມປັບປຸງ. ບໍ່ ເຮົາບໍ່ໄດ້ວ່າຫຍັງດອກ ເຮົາບໍ່ໄດ້ວ່າເພິ່ນ ອັນນີ້ເວົ້າສູ່ຟັງ. ແມ່ນ ເບົາ ແຕ່ມັນ ອັນນີ້ເຮົາ ອັນນ່າ ແບບເຮົາຄິດໃນໃຈຫັ້ນນະ ເວົ້າແບ່ງສ່ວນກັນເງິນ ໂຕນີ້ ສ່ວນແບ່ງ ຂ້ອຍກໍຄິດເລື່ອງນີ້ ເອົາແລ້ວ ຄືວ່າຈັ່ງຊີ້ ມັນບໍ່ແມ່ນ ບໍ່ໄດ້ແບ່ງ ກໍລະເວາະກໍ ອັນເງິນ 1,000 ກໍລາວໃຫ້ໝົດ 1,000. ຄ້າຍໆວ່າເຂົາກໍຄິດວ່າເຮົາແບ່ງຫຼັງກ້ອງຫັ້ນນະ ວ່າ ຄ້າຍໆວ່າ ພໍຂ້ອຍປິດກ້ອງແລ້ວເຈົ້າຊິເອົາສ່ວນແບ່ງໃຫ້ຂ້ອຍ ເຂົາຄິດແບບນີ້. ໂອ້ ມັນເປັນໄປບໍ່ໄດ້ດອກແນວນັ້ນ. ໃຫ້ເທົ່າໃດກໍເທົ່ານັ້ນເລີຍ. ຄັນ ເງິນນະເທົ່າໃດ ຝາກໃຫ້ໝົດ ອັນນະ ມີແຕ່ 3,000 ໝົດຫັ້ນນະ. ໂດຍ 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 ຊື້ເຂົ້າ ແລ້ວກໍຊື້ຢາ ແລ້ວກໍເອົາລູກໄປໂຮງໝໍອີກ. ໂດຍ ໝົດລະ 2-3 ລ້ານ. ແລ້ວບັດນີ້ເຫຼືອເງິນ 1,000 ກ່ອນສຸດທ້າຍກໍຊິໄປເອົາຢາເນາະ. ແມ່ນ ຊຸດນີ້ກໍໄປເອົາຢາອີກນີ້ ຊຸດນີ້ກໍ ເງິນນະ ພໍ່ຈະລູນຝາກໃຫ້ 1,000 ນະ. ໂດຍ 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 ເອົາ ແລ້ວບັດນີ້ຂ້ອຍຊິອ່ານຕໍ່ເດີ. ບາງຄົນກໍເວົ້າໃສ່ນາງລອຍນີ້ ຊື້ຄຣີມໄປເພື່ອອີ່ຫຍັງ ຖ້າຢາຮັກສາໂລກເຈົ້າຂອງເບິດ ຊິເຮັດຈັ່ງໃດ? ຜົວກໍເອົາເງິນພໍ່ຈະລູນໄປກິນເບຍ ເງິນເຊັນເຂົາໄວ້ອີກ ເພິ່ນວ່ານະ. ຕອນນັ້ນເພິ່ນວ່າເຈົ້າໄປກິນເບຍ ເພິ່ນວ່າເລີກເບຍໄປກິນເຫຼົ້າຫັ້ນນະ. ອັນນີ້ກໍບໍ່ຮູ້ຄືກັນວ່າເຈົ້າເຊັນ ຫຼືເຈົ້າໄປກິນອີ່ຫຼີ. ໂອ້ຍ ເຖິງປານໃດຂ້ອຍກິນເບຍນະ ໃຜເວົ້ານະ. ເອົ້າ ກໍບໍ່ຮູ້ແຫຼະ ເບິ່ງແຕ່ເຈົ້າເລີກເຫຼົ້າ ເຈົ້າໄປກິນເບຍບັດນີ້ ມັນກໍບໍ່ຄວນເນາະ. ອັນນີ້ຄວນສະໜັບສະໜູນບໍ່? ອັນນີ້ທ່ານສົມປອງນີ້ ຄົນຊື່ສົມປອງມັກຄອມເມັນແຮງໆ ບ່າວນົງກໍໄປເບິ່ງທຸກສາຍບຸນ ເພິ່ນກໍມັກໄປຄອມເມັນ ຄອມເມັນແຮງໆນະ. ເພິ່ນວ່າຖາມໄປກໍສ່ຳນັ້ນແຫຼະ ເພາະບ່າວນົງກໍມີສ່ວນໄດ້ສ່ວນເສຍ ມີແຕ່ຕານົງຊິບອກໃຫ້ຂໍອີກ ແບບນີ້. ຊື່ໄດ້ ຄ້າຍໆວ່າເອື້ອຍອັນນັ້ນຫັ້ນ ລາວຖາມຂ້ອຍ ຖາມຂ້ອຍ ແລ້ວຜູ້ນີ້ກໍມາເວົ້າວ່າ ຖາມໄປກໍສ່ຳນັ້ນແຫຼະ ມີແຕ່ຕານົງຫັ້ນຊິຍົວະໃຫ້ເຂົາເຈົ້າຂໍ ເພາະວ່າຕານົງຫັ້ນໄດ້ສ່ວນໄດ້ສ່ວນເສຍ ເພິ່ນວ່າຊັ້ນເດ້. ສ່ວນໄດ້ສ່ວນເສຍເພິ່ນວ່າ ຄືຊິໄດ້ແຄ່ 200 ນັ້ນແຫຼະ. ບ່າວນົງກໍບໍ່ວ່າຫຍັງ ບ່າວນົງບໍ່ໄດ້ອີ່ຫຍັງ ບ່າວນົງໄດ້ແຄ່ 200 ສ່ຳນັ້ນ ຊິເວົ້າຫຼາຍສ່ຳນັ້ນກໍແລ້ວແຕ່ເພິ່ນຊິເວົ້າ ແລ້ວແຕ່ຄວາມຄິດທ່ານຜູ້ຊົມ. ອັນນີ້ບ່າວນົງກໍຫ້າມຄວາມຄິດຂອງທ່ານຜູ້ຊົມບໍ່ໄດ້ດອກ ເພາະວ່າມັນຄົນລະເຫດກັນຢູ່ແລ້ວເນາະ. ແລະບາດນີ້ເພິ່ນວ່າ ບ່າວນົງນະຄວນຕອບນະຄະ ເຮົາຊື່ນຊົມບ່າວນົງບາງເລື່ອງ ແຕ່ພໍ່ບ້ານຕາເກິ່ງຄວນເວົ້າຕົງໆໄປບ້າງ ຢ່າໃຫ້ໃຜຄິດວ່າເຮົາມີສ່ວນຮ່ວມສ່ວນແບ່ງ. ເພິ່ນເປັນຫ່ວງເດ້. ເພິ່ນເປັນຫ່ວງ ໃຜແດ່ ເພິ່ນເປັນຫ່ວງເຮົາວ່າ ໄອ້ບ່າວນົງກໍຄວນຕອບ ເພິ່ນວ່າ ຈັກໜ້ອຍເຂົາຊິຄິດວ່າເຮົາໄດ້ສ່ວນໄດ້ສ່ວນເສຍ ແມ່ນ ສ່ວນໄດ້ສ່ວນແບ່ງ. ແມ່ນ ເຮົາກໍວ່າໄປແລ້ວເມື່ອກີ້ເນາະ ວ່າເຮົາບໍ່ໄດ້ເນາະ ບໍ່ໄດ້ ວ່າບໍ່ໄດ້ ກໍວ່າບໍ່ໄດ້ ເວົ້າຕົງໆໂລດ. ອ້າຍເກິ່ງບໍ່ໄດ້ ບໍ່ແມ່ນ ບ່າວນົງບໍ່ໄດ້ ແຕ່ອ້າຍເກິ່ງນັ້ນ ບ່າວນົງໃຫ້ 1000 ກໍຄື 1000 ແມ່ນ ບ່າວນົງຫັ້ນໄດ້ແຄ່ 200 ໄປພີ່ນ້ອງ ແຕ່ລະເທື່ອທີ່ເພິ່ນໃຫ້ ລາວຝາກເຄື່ອງມື້ນັ້ນກໍ 400 ໂດຍ ກໍຍັງເງິນເພິ່ນຄູ່ມື້ນີ້ຍັງ 200 ເດ້ ໄປພີ່ນ້ອງ. ກໍຊິ ຍັງກໍ 1200 ດຽວນີ້ນະ ຖ້າເຮົາ 1200 ຖ້າເຮົາບໍ່ຕອບນີ້ເພິ່ນກໍຊິຄິດອີ່ຫຼີເດ້ເນາະ. ແມ່ນ ແຕ່ດີແຕ່ເຮົາມາຕອບໃຫ້ຟັງເນາະ. ແມ່ນ ແຕ່ວ່າເພິ່ນນີ້ດີແລ້ວ ເພິ່ນມາບອກວ່າ ບ່າວນົງຄວນຕອບນະຄະ ຄືຊິເປັນຜູ້ຍິງ ເພາະວ່າຖ້າເຮົາບໍ່ຕອບນັ້ນ ຖ້າເຮົາບໍ່ຕອບຕົງໆ ແຕ່ເຂົາກໍຊິຄິດວ່າເຮົານີ້ໄດ້ສ່ວນໄດ້ສ່ວນເສຍ ເຮົາໄດ້ສ່ວນແບ່ງ. ກໍດີແລ້ວ ເຮົາກໍຕອບໄປເລີຍເດີ ພໍ່ແມ່ພີ່ນ້ອງ ວ່າບ່າວນົງກໍໄດ້ອີ່ຫຼີແຫຼະ ໄດ້ແຄ່ 200 ນັ້ນແຫຼະ ພໍ່ແມ່ພີ່ນ້ອງນະ. ປາດໂທ້ ເພິ່ນວ່າຄັກອີ່ຫຼີ ຄັກຈົນເຮັດໃຫ້ບ່າວນົງນອນບໍ່ຫຼັບ ຢາກໃຫ້ຕາເວັນຂຶ້ນໄວໆເລີຍ. ເພິ່ນເວົ້າອີກວ່າ ແຕ່ໃນທຸກການໃຫ້ ຂໍຄວາມ ໂອ້ຍ ຂໍຄວາມສັກນິດ ອະໄລທີ່ຄວນ ອະໄລບໍ່ຄວນ ແບບນີ້ນະ ເພິ່ນວ່າ ຄ້າຍໆວ່າອັນໃດທີ່ຂໍ ໄປເອົາໂລດເຈົ້າ ດຽວຊິເວົ້າກັບອ້າຍເກິ່ງ ອ້າຍເກິ່ງເປັນຫົວໜ້າຄອບຄົວ. ເພິ່ນວ່າອັນໃດຄວນຂໍ ອັນໃດບໍ່ຄວນຂໍ ເພິ່ນວ່າຈັ່ງຊີ້. ເຮົາບໍ່ໄດ້ຂໍ ມີແຕ່ເຮົາບອກ. ເຮົາບອກພໍ່ຈະລູນໝົດເທົ່ານັ້ນ ເຂົາວ່າ ພໍ່ຈະລູນເອີຍ ອັນຢາຫັ້ນໝົດແລ້ວເດີ. ໃກ້ຊິເບິດແລ້ວ ເນາະ ໃກ້ຊິໝົດແລ້ວ. ຈັ່ງໃດວ່າບ່າວນົງເອົາເຂົ້າຂ້າງອ້າຍເກິ່ງອີກແລ້ວ. ເອົາ ເວົ້າໄປໂລດຊັ້ນ. ມັນບໍ່ແມ່ນ FC ນີ້ມີແຕ່ຢາກຈັບຜິດບ່າວນົງແຫຼະ. ກໍບໍ່ເປັນຫຍັງແຫຼະ ແຕ່ເພິ່ນຊິຈັບເຂົ້າຄຸກ ແລ້ວແຕ່ເພິ່ນແຫຼະ. ຈັບເຂົ້າຄຸກກໍຊິເຂົ້າດອກ ຄັນມັນຜິດຮ້າຍແຮງ. ຄັນວ່າອັນນັ້ນກໍ ຄັນວ່າບໍ່ບອກ ຈັ່ງນັ້ນວ່າບໍ່ບອກກໍແຕ່ຫົວປີ. ເພິ່ນວ່າ ອ້າວ ເດີ ເດີ ຄືບໍ່ບອກແຕ່ຫົວປີ ເພິ່ນວ່າ. ເຮົາກໍບອກແລ້ວເດ້. ບອກແລ້ວຍັງບອກອີກ ບອກແລ້ວຍັງບອກອີກ ໃຜຊິອັນບອກໄດ້ຫວາ? ກໍໝົດເທົ່ານັ້ນແຫຼະ ບອກເທົ່ານັ້ນ. ໂດຍ ໂດຍ ໂດຍ. ບໍ່ແມ່ນວ່າຊິບອກດຸບອກດັນ ເຈົ້າໜ້າເພິ່ນຊິຮ້າຍອີກ. ເພິ່ນເວົ້າວ່າ ຂໍໃຫ້ໄດ້ ແຕ່ຄວນບອກດ້ວຍ. ຄ້າຍໆວ່າ ຂໍນັ້ນໄດ້ຢູ່ ແຕ່ກໍຄວນບອກແດ່ວ່າ ອັນໃດຄວນຂໍ ອັນໃດບໍ່ຄວນຂໍ ເພິ່ນວ່າຈັ່ງຊີ້. ສົມມຸດວ່າ ຖ້າບໍ່ມີຜູ້ໃດໃຫ້ຕະຫຼອດ ບໍ່ມີໃຜໃຫ້ຕະຫຼອດຊີວິດ ເມື່ອໃດເຂົາໝົດໃຈ ຄ້າຍໆວ່າເມື່ອໃດພໍ່ຈະລູນເບິດໃຈ ເມື່ອໃດພໍ່ຈະລູນເບິດຄວາມເອັນດູ ຄົນທີ່ເດືອດຮ້ອນຄືຄອບຄົວເຂົານະ. ຄ້າຍໆວ່າ ຂໍນະຂໍໄດ້ ຖ້າມື້ໃດອັນເພິ່ນບໍ່ໃຫ້ ຄົນເດືອດຮ້ອນກໍຄືເຈົ້າ. ຄ້າຍໆວ່າ ຖ້າບໍ່ມີເງິນໄປຊື້ຢາຂອງນາງລອຍ ກໍຄືນາງລອຍເລີຍຊິເດືອດຮ້ອນຫັ້ນນະ. ແມ່ນ. ເດືອດຮ້ອນຈັ່ງໃດ ບໍ່ມີຢາກໍເດືອດຮ້ອນ. ອັນຈະມາເວົ້າ ບໍ່ມີ ບຸນເພັງ ຍາມຢືນ ຍາມຢືນ. ພໍ່ແມ່ພີ່ນ້ອງ ແລ້ວບັດນີ້ຜູ້ໜຶ່ງກໍເວົ້າອີກວ່າ ເຮົາກໍຄິດຄືກັນ ເພິ່ນວ່າ ເຮົາກໍຄິດຄືອ້າຍຄົນອັນນັ້ນເວົ້ານັ້ນແຫຼະ ວ່າບ່າວນົງຄືຊິໄດ້ສ່ວນແບ່ງສ່ວນເສຍ ຄືຊິແບບນີ້ແຫຼະ ຄວາມຄິດຂອງເຂົານະ. ແມ່ນ. ບ່າວນົງກໍ ອີກຜູ້ໜຶ່ງກໍເວົ້າວ່າ ບ່າວນົງກໍພານາງລອຍຂໍທານທັງປີເລີຍເດີ ວ່າຊັ້ນອີກແຫຼະ. ປາດໂທ້ ເວົ້າໃສ່ບ່າວນົງໃຫ້ພານາງລອຍໄປຂໍທັງປີເລີຍ ເພິ່ນວ່າ. ຜູ້ໜຶ່ງກໍເວົ້າອີກ ພວກເຂົາໄມ່ມີຄວາມກະຕືລືລົ້ນ ຊິຂໍຢ່າງດຽວ ເພິ່ນວ່າ ເຈົ້າບໍ່ມີຄວາມກະຕືລືລົ້ນ ຊິຂໍຢ່າງດຽວ ເພິ່ນວ່າ. ຢ່າແຫຼະ ບັດນີ້ບໍ່ຂໍ ເວົ້າແນວນັ້ນໂລດໄດ໋. ຢ່າໝົດກໍບໍ່ຂໍ ນະ ບໍ່ແມ່ນບໍ່ຂໍ ຢ່າໝົດກໍບໍ່ບອກອີກບັດນີ້. ຢ່າ ບ່າວນົງກໍຊິຢ່າຄືກັນ. ຢ່າ ຄັນວ່າແນວນັ້ນ ຢ່າເລີຍບັດນີ້ ເນາະ. ແລ້ວອີກຜູ້ໜຶ່ງ ເອົາ ຂໍ້ຄວາມສຸດທ້າຍ ຢ່າເພິ່ງຮ້ອງໄຫ້ທ້ອງແຕກ. ບ່າວນົງຄົງພູມໃຈຫຼາຍ ມາຖ່າຍຄອບຄົວນີ້ ເຫັນມາດຸໆ ເພິ່ນວ່າຊັ້ນໃດ໋. ປາດໂທ້ ອັນນັ້ນເຂົາປອບໃຈຕົວນັ້ນຮະ. ບໍ່ ແມ່ນບໍ່ ເພິ່ນເວົ້າໃສ່ ບໍ່ໄດ້ປອບໃຈ ເວົ້າໃສ່ ເວົ້າຄ້າຍໆວ່າ ເຫັນບ່າວນົງຄືຊິພູມໃຈເນາະ. ໄປຖ່າຍ ໄປຖ່າຍຄອບຄົວນາງລອຍ ດຸໆ ດຸໆ ຍອດວິວຄືຊິດີ ຄືຊິພູມໃຈ ຄ້າຍໆວ່າໄດ້ມາຖ່າຍຄອບຄົວອ້າຍເກິ່ງ ຄືຊິພູມໃຈຍ້ອນວິວ. ຢ່າແຫຼະບັດນີ້ ບ່າວນົງກໍຊິຢ່າແລ້ວບັດນີ້ເນາະ. ບາງເທື່ອບ່າວນົງຊິໄປເອົາຢາໃຫ້ນ້ອງລອຍເທື່ອສຸດທ້າຍ ແລ້ວກໍຊິບໍ່ໄດ້ມາຫາເລີຍເນາະ. ແມ່ນ. ເທື່ອສຸດທ້າຍແລ້ວນີ້ ເທື່ອສຸດທ້າຍແລ້ວ ໄປແລ້ວ ຢ່າແລ້ວ ຢ່າເລີຍບັດນີ້. ກະ ຕ້ອງວ່າອັນເຂົາ FC ເພິ່ນບອກວ່າ ດຸ ຂໍດຸດັນ ຂໍດຸໆ ຂໍດຸຂໍດັນ ຂໍດຸຂໍດັນ ແມ່ນຫຍັງກໍໃຫ້ຂໍ ອັນບໍ່ຄວນຂໍກໍໃຫ້ອັນຂໍ ບໍ່ແມ່ນເຮົາຂໍ ເຮົາບອກລ່ວງໜ້າກ່ອນ. ໂດຍ ຢາໝົດແລ້ວເຮົາກໍບອກລ່ວງໜ້າ. ຕໍ່ໄປພີ່ນ້ອງ ເອົາ ຮັບຊົມເຕັມໆເລີຍ ໄດ້ຄຳຕອບຈາກອ້າຍເກິ່ງແລ້ວມື້ນີ້. ບ່າວນົງກໍຊິອາດຈະເປັນ ອາດຈະເປັນມື້ສຸດທ້າຍຂອງການມາຫາອ້າຍເກິ່ງກໍໄດ້. ນອກຈາກມີວຽກອີ່ຫຼີລໍ ພໍ່ຈະລຸນຝາກມາກະຈຳເປັນມາຄືເກົ່າແຫຼະ. ຖ້າເພິ່ນຝາກມາແລ້ວເພິ່ນໂອນມາປຶບ ບ່າວນົງກໍຊິຈຳເປັນ. ບາງເທື່ອບາງຄົນກໍຄິດວ່າບ່າວນົງຄືຊິ ອັນ ບອກພໍ່ຈະລຸນຕະຫຼອດເນາະ ຂໍເພິ່ນຕະຫຼອດ. ເອີ້ນວ່າເປັນສື່ ອັນນີ້ບ່າວນົງກໍບໍ່ເຄີຍ ມີແຕ່ພໍ່ຈະລຸນເພິ່ນ ພໍ່ຈະລຸນເພິ່ນເປັນຄົນ ເອີ້ນວ່າເປັນຄົນກິນເຂົ້າຄຳດຽວ ເວົ້ານັ້ນ ເວົ້າປຶບເຮັດປັບ. ບໍ່ໄດ້ເວົ້າ ບໍ່ໄດ້ຕໍ່ປາກຕໍ່ຄຳ ເພິ່ນຍັງບໍ່ໄດ້ເວົ້າ ເປັນຄົນຈັ່ງຊັ້ນ. ເພິ່ນວ່າ ບ່າວນົງ ເອົາເງິນໄປໃຫ້ນາງລອຍເດີ ສ່ຳນີ້. ແລ້ວເພິ່ນກໍໂອນມາປຶບ ບ່າວນົງກໍຈຳເປັນມາບາດ ເພິ່ນບໍ່ໄດ້ຄ່ອຍເວົ້າຍາວໆຈັກເທື່ອກັບບ່າວນົງ. ນີ້ແຫຼະ ມີແຕ່ອັນນ່າ ຜົມແມ່ມມາຫັ້ນແຫຼະຍາວໆ. ກະເພິ່ນຄອມເມັນມາກະເພິ່ນເປັນຫ່ວງຕິ ເພິ່ນເປັນຫ່ວງເຈົ້າຫັ້ນນະ ແບບວ່າ ຖ້າເພິ່ນບໍ່ໃຫ້ ສົມມຸດວ່າ ຖ້າເພິ່ນບໍ່ໃຫ້ ເຈົ້າຊິເຮັດຈັ່ງໃດ? ຢານາງລອຍ ຢານາງລອຍ ເຮົາກໍ ເພິ່ນບໍ່ໃຫ້ແລ້ວກໍຢ່າ ເຮັດແນວໃດ? ມັນແມ່ນເຮົາອັນໄດ້ຜະລິດເຮົາເອງ. ບໍ່ ເຂົ້າໃຈ ແຕ່ວ່າຄັນຍາມແບບວ່າ ຍາມເພິ່ນບໍ່ໃຫ້ຢາດີບາໂມນີ້ນະ. ເຈົ້າຊິເຮັດຈັ່ງໃດ ສົມມຸດວ່າເພິ່ນບໍ່ຊ່ອຍເຮົານະ ເພິ່ນບໍ່ຊ່ອຍເຈົ້າ? ເພິ່ນບໍ່ຊ່ອຍແລ້ວກໍຢ່າ ເຮັດແນວໃດ? ກໍກິນຢາພື້ນເມືອງ ກິນຢາພື້ນເມືອງເອົາ. ແຕ່ກີ້ເດຊັ້ນ ກິນຢາຈັ່ງໃດ? ກິນຢາໃນອັນ ເມືອງຊົນນີ້ບໍ່? ເມືອງຊົນນີ້ແຫຼ້ວ. ເນາະ ແມ່ນ. ຕາມນີ້ແຫຼະໄປພີ່ນ້ອງ. ຢ່າແຫຼະ ບັດນີ້ສຸດທ້າຍເລີຍບັດນີ້. ສຸດທ້າຍແລ້ວເນາະ. ບ່າວນົງ ພໍຈະລຸນນັ້ນ ຍັງຄິດຮອດຄິດເຖິງ ກໍແລ້ວແຕ່ເພິ່ນ. ກໍແລ້ວແຕ່ບຸນ ແລ້ວແຕ່ອັນນີ້ເພິ່ນ ແລ້ວແຕ່ຄວາມໜັກ ຄວາມສົງສານຂອງເພິ່ນ. ແມ່ນ. ເຫັນບຸນເພັງແລ້ວເພິ່ນນະ ພໍ່ນີ້ຕ້ອງບັງຄັບລູກໃຫ້ໄປໂຮງຮຽນເພິ່ນນະ. ເອົາແລ້ວ ຈະຄິດຈັ່ງໃດນີ້ ຕ້ອງບັງຄັບໃຫ້ໄປ. ກໍໃຫ້ໄປຢູ່ດອກ ແຕ່ຍັງນ້ອຍ ຍັງບໍ່ກ້າໄປປານໃດ. ມັນບໍ່ກ້າໄປປານໃດ ຍັງນ້ອຍ. ເອົາ ໝົດເທົ່ານັ້ນແລ້ວເຮົາກໍ ເອົາ ໂອເຄ ບາຍບາຍ ບາຍບາຍ. ເອົາ ບາຍບາຍ ໝົດເທົ່ານັ້ນ. ໂດຍ ໂດຍ ໂດຍ. ບໍ່ເວົ້າສັກເວົ້າສາຍ ດຽວເລ່ນເກາະກະແສ ຕາຈົກຄືນູ. ໂອເຄ ພີ່ນ້ອງ ນີ້ກໍມາພໍ້ກັບສາມແມ່ລູກ ນີ້ ນີ້ເດີ ນີ້ ປາລາ ປາລາ ເອົາ ປາລາ ເຈ້ຍເດີຫັ້ນເດີ ເອົາໄປຂຽນຫຼິ້ນ ເອົາ ຖິ້ມເລີຍ. ມື້ວານນີ້ອາລົມດີ ມື້ນີ້ເປັນຫວັດ. ບໍ່ແມ່ນແມ່ກິນຂະໜົມບໍ່ຈັກ. ໂອ້ ຂະໜົມຢູ່ໃສ ຂ້ອຍໄປເອົາ. ອັນນີ້ ອັນນີ້ ນີ້ ຈີກແບບນີ້ ເຫັນນັ້ນນະ ເຫັນບໍ່? ນັ້ນເດ້ ເຫັນບໍ່ ເຫັນບໍ່? ຈີກແບບນີ້ ນີ້ ນີ້ ແບບນີ້ ນີ້ ນີ້ Look at me ນີ້ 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 ມ່ວນເດ້ນີ້ ຮະ? ເອົາແລ້ວ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ບ່າວນົງກໍຊິໄດ້ອຳລາພາຈາກກ່ອນ. ໂອ້ຍ ມື້ນະ ມື້ນີ້ກໍມາແຕ່ເຊົ້າເລີຍເດ້ ພໍ່ແມ່ພີ່ນ້ອງ ເກືອບແຕ່ 6 ໂມງຄືນນີ້ ຢາກໃຫ້ມັນແຈ້ງໄວໆ ຢາກມາຫານ້ອງລອຍ ອ້າຍເກິ່ງ ຢາກມາຕອບຄຳຖາມ ພໍ່ແມ່ພີ່ນ້ອງ ແລະ ເຮັດໃຫ້ບ່າວນົງຕື່ນເຕັ້ນຊະເຫຼືອເກີນ ຂໍ້ຄວາມນີ້ນະ. ເອົ້າ ຈັ່ງໃດກໍຂອບມົກຂອບໃຈ ຂອບພະຄຸນທຸກຂໍ້ຄວາມ ທຸກຄອມເມັນທີ່ໃຫ້ກຳລັງໃຈ ແລະ ຕັກເຕືອນບ່າວນົງ. ບ່າວນົງກໍໄດ້ຍອມຮັບ ປັບປຸງແກ້ໄຂຕົວໃດວ່າມັນຜິດພາດນະ ພໍ່ແມ່ພີ່ນ້ອງ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນ ເບິດສູ່ຄູ່ສູ່ຄົນ.